ຕອນນີ້ກໍມາຮອດຫ້ອງແລ້ວເນາະ ພານ້ອງຄິນເພິ່ນໄປສະໝັກຮຽນ ແຕ່ວ່າຍັງບໍ່ທັນຜ່ານດອກທຸກຄົນ. ນິງໄປປະມານສາມເທື່ອແລ້ວເນາະ ໂຮງຮຽນກໍໄດ້ ໄປສອງໂຮງຮຽນກໍຍັງບໍ່ທັນຜ່ານ ແຕ່ວ່າຕ້ອງເອກະສານບໍ່ຄົບຫັ້ນນະ ເອກະສານບໍ່ຄົບ ແລ້ວເພິ່ນໃຫ້ໄປຕຽມເອກະສານມາ ແຕ່ວ່ານິງຍັງບໍ່ທັນໄດ້ໄປແລ່ນເນາະ. ອີກປະມານອາທິດໜ້າເນາະ ອາທິດໜ້າຈັ່ງຊິໄປອີກເທື່ອໜຶ່ງ ເພາະວ່າເພິ່ນເປີດຮັບສະໝັກຮອດເດືອນມີນາເນາະທຸກຄົນເນາະ. ແຕ່ກະຊິໄປຫຼາຍໆໂຮງຮຽນເບິ່ງກ່ອນ ເພາະວ່າຖ້າເກີດວ່າໂຮງຮຽນນີ້ເຕັມ ເຮົາກໍຈັ່ງຊິໄປເບິ່ງໂຮງຮຽນອື່ນຫັ້ນນະທຸກຄົນ. ແຕ່ວ່າເຮົາຕ້ອງໄປແລ່ນເລື່ອງເອກະສານກ່ອນເນາະ ເພາະວ່າເອກະສານນີ້ມັນກໍຕ້ອງມີຫຼາຍຢ່າງຢູ່ເນາະ ເພາະວ່ານ້ອງຄິນເພິ່ນນະບໍ່ໄດ້ເກີດຢູ່ໄທຫັ້ນນະທຸກຄົນ. ຖ້າເກີດວ່າເກີດຢູ່ໄທນີ້ຊິງ່າຍເດີ ເພາະວ່າມັນຈະມີສູຕິບັດທີ່ໄທ ແລ້ວກະຊິງ່າຍແດ່ເນາະ. ອັນນີ້ນ້ອງຄິນເພິ່ນນັ້ນເກີດຢູ່ລາວນະ ໃຊ້ໃບເກີດລາວມາ ແລ້ວກະເອົາມາແປໄທເນາະ ແປໄທແລ້ວກະຕ້ອງມີພາສະປອດນ້ອງ ພາສະປອດນ້ອງກະມີແລ້ວເນາະ. ແຕ່ຕອນນີ້ນິງຍັງແລ່ນເລື່ອງເອກະສານຂອງນິງຢູ່ເນາະ ເພາະວ່າມັນຍັງບໍ່ຄົບຫັ້ນນະ. ດຽວລໍອີກປະມານອາທິດໜ້າຈັ່ງຊິໄດ້ໄປອີກເທື່ອໜຶ່ງ. ແຕ່ຖ້າເກີດວ່າໂຮງຮຽນໜຶ່ງເຕັມ ກະຊິມາອີກໂຮງຮຽນໜຶ່ງ ເພາະວ່າລອບໆນີ້ໂຮງຮຽນຫຼາຍຢູ່ເນາະທຸກຄົນເນາະ. ກະເປັນກຳລັງໃຈໃຫ້ແດ່ເດີທຸກຄົນ ຝາກຕິດຕາມຊ່ອງນຸ່ງນິງ Family ຕໍ່ໄປເນາະ. ມື້ນີ້ກະຊິໄປເຮັດງານແຫຼະ ຕຽມໂຕແຫຼະທຸກຄົນ. ອັນພານ້ອງຄິນວ່າຕອນແລກວ່າຊິລາງານເນາະ ຕອນແລກວ່າຊິລາງານແຫຼະ ຊິພານ້ອງຄິນໄປສະໝັກແຫຼະ ຄິດວ່າມັນຊິເຖິງຫັ້ນນະ ແຕ່ວ່າຍັງບໍ່ທັນໄດ້ ກໍເລີຍແບບມາໄວ ແລະນິງກໍຊິໄປເຂົ້າງານກ່ອນບາດນີ້. ຝາກຕິດຕາມນີ້ເດີທຸກຄົນເດີ ເປັນກຳລັງໃຈໃຫ້ແດ່ເນາະ ແລ້ວກໍມາລຸ້ນໄປນຳກັນວ່ານ້ອງຄິນຊິໄດ້ເຂົ້າອະນຸບານຢູ່ບໍ່ເນາະ ປີໜ້ານີ້ເນາະ. ມື້ນີ້ກໍຂໍຕົວລາໄວ້ພຽງເທົ່ານີ້ກ່ອນເດີຄ່ະເດີ ໄວ້ພໍ້ກັນໃໝ່ຄລິບໜ້າຈ້າ ສະບາຍດີ. ຕອນນີ້ກໍມາຮອດຫ້ອງແລ້ວເນາະ ພານ້ອງຄິນເພິ່ນໄປສະໝັກຮຽນ ແຕ່ວ່າຍັງບໍ່ທັນຜ່ານດອກທຸກຄົນ. ນິງໄປປະມານສາມເທື່ອແລ້ວເນາະ ໂຮງຮຽນກໍໄດ້ ໄປສອງໂຮງຮຽນກໍຍັງບໍ່ທັນຜ່ານ ແຕ່ວ່າຕ້ອງເອກະສານບໍ່ຄົບຫັ້ນນະ ເອກະສານບໍ່ຄົບ ແລ້ວເພິ່ນໃຫ້ໄປຕຽມເອກະສານມາ ແຕ່ວ່ານິງຍັງບໍ່ທັນໄດ້ໄປແລ່ນເນາະ. ອີກປະມານອາທິດໜ້າເນາະ ອາທິດໜ້າຈັ່ງຊິໄປອີກເທື່ອໜຶ່ງ ເພາະວ່າເພິ່ນເປີດຮັບສະໝັກຮອດເດືອນມີນາເນາະທຸກຄົນເນາະ. ແຕ່ກະຊິໄປຫຼາຍໆໂຮງຮຽນເບິ່ງກ່ອນ ເພາະວ່າຖ້າເກີດວ່າໂຮງຮຽນນີ້ເຕັມ ເຮົາກໍຈັ່ງຊິໄປເບິ່ງໂຮງຮຽນອື່ນຫັ້ນນະທຸກຄົນ. ແຕ່ວ່າເຮົາຕ້ອງໄປແລ່ນເລື່ອງເອກະສານກ່ອນເນາະ ເພາະວ່າເອກະສານນີ້ມັນກໍຕ້ອງມີຫຼາຍຢ່າງຢູ່ເນາະ ເພາະວ່ານ້ອງຄິນເພິ່ນນະບໍ່ໄດ້ເກີດຢູ່ໄທຫັ້ນນະທຸກຄົນ. ຖ້າເກີດວ່າເກີດຢູ່ໄທນີ້ຊິງ່າຍເດີ ເພາະວ່າມັນຈະມີສູຕິບັດທີ່ໄທ ແລ້ວກະຊິງ່າຍແດ່ເນາະ. ອັນນີ້ນ້ອງຄິນເພິ່ນນັ້ນເກີດຢູ່ລາວນະ ໃຊ້ໃບເກີດລາວມາ ແລ້ວກະເອົາມາແປໄທເນາະ ແປໄທແລ້ວກະຕ້ອງມີພາສະປອດນ້ອງ ພາສະປອດນ້ອງກໍມີແລ້ວເນາະ. ແຕ່ຕອນນີ້ນິງຍັງແລ່ນເລື່ອງເອກະສານຂອງນິງຢູ່ເນາະ ເພາະວ່າມັນຍັງບໍ່ຄົບຫັ້ນນະ. ດຽວລໍອີກປະມານ